ປຸງໃໝ່ໆ ມັນຖືກຫຍັງເນາະນີ້? ຖືກຕຸ້ມບໍ່? ຕຸ້ມປຸ້ງ ງາມອີ່ຫຼີເນາະ. ມັນ 5000 ຫວາ? ອ່ະ ກິນຜູ້ດຽວພໍລະ. ຜັກກາດຊອມ ຜັກກາດຊອມເນາະ ເຂົາເອີ້ນເນາະ. ນ້ອງງົວບໍ່? ແມ່ນ ຊາມດຽວຫັ້ນ 250,000 ກັນ. ເອົາຫຍັງແມ່? ສາມຊັ້ນເນາະ. ໝົດໄປຢູ່ປະມານ 500,000 ກວ່າພີ່ນ້ອງ 518,000. ໂອ້ຍ ຄັນເປັນເງິນໄທນີ້ຫຼາຍເຕີບຢູ່ ອັນນີ້ເງິນກີບພີ່ນ້ອງ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ. ສະບາຍດີຕອນເຊົ້າພີ່ນ້ອງ. ຕອນເຊົ້າຂອງວັນທີ 13 ມື້ນີ້ 13 ເປັນມື້ວັນອັງຄານເນາະພີ່ນ້ອງ. ພົບພໍ້ກັບບ່າວໂຕ້ຄືເກົ່າພີ່ນ້ອງ. ເອົາ ມື້ນີ້ມີໂອກາດພີ່ນ້ອງ ວ່າຊິພາພີ່ນ້ອງເຮົາໄປຊົມຕະຫຼາດພີ່ນ້ອງ ໄປເລາະຕະຫຼາດ ເພາະວ່າຂອງກິນທີ່ວ່າຊື້ໄວ້ໃນຕູ້ເຢັນໝົດແລ້ວພີ່ນ້ອງ ຊື້ຕຸນໄວ້ກິນຫັ້ນນະ. ແລະ ມື້ນີ້ແມ່ນຊິໄປຊື້ຂອງ ກໍຄືຊິໄປຕະຫຼາດໄປຊື້ຂອງກິນມາໄວ້ກິນພີ່ນ້ອງເນາະ. ເພາະວ່າເຮົາບໍ່ໄດ້ຊື້ກໍຫຼາຍມື້ແລ້ວເນາະ ແຕ່ວ່າຕອນນີ້ມັນໝົດແລ້ວພີ່ນ້ອງ ແລ້ວເຮົາຖືໂອກາດມື້ນີ້ແມ່ນຊິໄປຖ່າຍໃຫ້ພີ່ໃຫ້ນ້ອງເຮົາໄປເບິ່ງໄປຊົມກັນເນາະ ໄປເບິ່ງຕະຫຼາດ ວ່າຕະຫຼາດຢູ່ຝັ່ງລາວມັນເປັນແນວໃດພີ່ນ້ອງ ວ່າມີຫຍັງແດ່ເພິ່ນຂາຍເນາະພີ່ນ້ອງເນາະ. ຄົນຊິຫຼາຍບໍ່ມື້ນີ້? ກໍໜ້າຊິຫຼາຍຫັ້ນແຫຼະ ເພາະແຕ່ລະມື້ມັນຫຼາຍເນາະ. ເປັນປະເພດຂອງກິນ ເປັນໝູ ເປັນປາ ເປັນຜັກ ເປັນໝາກໄມ້ ເປັນຫຍັງຕ່າງໆຫັ້ນແຫຼະ ເປັນນົມ ເປັນຫຍັງ ທີ່ວ່າເຮົາເຄີຍຊື້ໄວ້ກິນ ແຕ່ມັນໝົດແລ້ວພີ່ນ້ອງ. ບໍ່ລະຍາຍຫ່າງພີ່ນ້ອງ ໄປກັນເລີຍພີ່ນ້ອງ ໄປພໍ້ກັນຢູ່ຕະຫຼາດເລີຍເດີ. ຕອນນີ້ຂ້ອຍມາຮອດຕະຫຼາດແລ້ວພີ່ນ້ອງ ຢູ່ທີ່ຕະຫຼາດໃຫຍ່ສະຫວັນໄຊ ສະຫວັນນະເຂດເນາະພີ່ນ້ອງ. ເຮົາເຂົ້າໄປເບິ່ງກັນເລີຍວ່າມີຫຍັງຂາຍແດ່ພີ່ນ້ອງ. ພາໄປຊົມບັນຍາກາດຕະຫຼາດເນາະພີ່ນ້ອງເນາະ. ເດີນເຂົ້າໄປເລື້ອຍໆ ນີ້ ທາງເຂົ້າພີ່ນ້ອງ. ເຮົາຊິໄປນີ້ ກໍຄືເຮົາຊິໄປໂຊນທີ່ວ່າເພິ່ນຂາຍປະເພດຂອງກິນພີ່ນ້ອງ ອາຫານການກິນ ມີອາຫານທີ່ວ່າມັນສຸກແລ້ວ ແລ້ວກໍມີທັງອາຫານດິບປະເພດເນື້ອ ປະເພດຜັກ ອີ່ຫຍັງຕ່າງໆ ພີ່ນ້ອງ ປະເພດຂອງກິນເນາະ. ເຮົາກໍເດີນໄປເລື້ອຍໆ ພີ່ນ້ອງ. ນີ້ພີ່ນ້ອງ ຕອນນີ້ເຮົາມາຮອດໃນຕະຫຼາດແລ້ວນະພີ່ນ້ອງ. ໂຊນນີ້ແມ່ນໂຊນທີ່ເພິ່ນຂາຍອາຫານສົດພີ່ນ້ອງ ຂອງຢູ່ຂອງກິນນັ້ນແຫຼະ. ມີທັງອັນອາຫານສົດທີ່ວ່າດິບ ແລ້ວກໍມີທັງອາຫານສຸກນີ້ພີ່ນ້ອງ ເປັນປາ ເປັນເນື້ອ ເປັນເປັດ ເປັນໄກ່ພີ່ນ້ອງ. ຢູ່ນີ້ມີຄົບໝົດພີ່ນ້ອງ ອາຫານທະເລກໍມີຫຼາກຫຼາຍພີ່ນ້ອງ ຫຼາກຫຼາຍອາຫານ ເປັນຜັກເປັນຫຍ້າອີ່ຫຍັງຕ່າງໆ ພີ່ນ້ອງ. ແຖວນີ້ເນາະ ເປັນຕະຫຼາດທີ່ວ່າໃຫຍ່ແລ້ວພີ່ນ້ອງເອີຍ ໃຫຍ່ທີ່ສຸດເລີຍ ກໍຄືຢູ່ໃນສະຫວັນນະເຂດນີ້ລະ ເວົ້າສະເພາະພີ່ນ້ອງ ສປປ ລາວເດີພີ່ນ້ອງ. ເປັນຕະຫຼາດນີ້ຖືວ່າໃຫຍ່ທີ່ສຸດແຫຼະ. ອັນນີ້ນະເປັນໂຊນທີ່ວ່າຂາຍອາຫານການກິນພີ່ນ້ອງ. ເພິ່ນຈະແບ່ງໂຊນ ຈະມີໂຊນຂາຍເສື້ອຜ້າ ຂາຍອີ່ຫຍັງຕ່າງໆຕ່າງຫາກພີ່ນ້ອງ. ອັນນີ້ເປັນໂຊນຂາຍອາຫານການກິນພີ່ນ້ອງ. ນີ້ ຫຼາກຫຼາຍພີ່ນ້ອງ ເລາະຈົນເມື່ອຍພຸ້ນແຫຼະ ເພາະວ່າມັນກະກວ້າງໃຫຍ່ພໍສົມຄວນຢູ່ພີ່ນ້ອງ. ຄັນວ່າຍ່າງເລາະໄປຈົນເມື່ອຍພຸ້ນແຫຼະ ບໍ່ງ່າຍພີ່ນ້ອງ ເພື່ອຊິທົ່ວ. ອັນນີ້ອາຫານ ປະເພດອາຫານແບບອາຫານສົດພີ່ນ້ອງ ມີຫຼາຍແນວ. ອັນນີ້ໂຊນນີ້ແມ່ນເນື້ອພີ່ນ້ອງ ຈະເລາະໄປເລື້ອຍໆເນາະພີ່ນ້ອງເນາະ. ຕິດຕາມຊົມໄປນຳກັນພີ່ນ້ອງ ວ່າຊິໄດ້ຫຍັງແດ່ມື້ນີ້ ໄປລຸ້ນນຳກັນເນາະພີ່ນ້ອງ. ອັນນີ້ແມ່ນກ້ວຍພີ່ນ້ອງ ເຮົາເລາະໄປເລື້ອຍໆນະພີ່ນ້ອງ. ເລາະ ຕັ້ງໃຈວ່າຊິອອກໄປຊື້ອາຫານແບບອາຫານບ້ານນອກບ້ານນາເຮົາຫັ້ນນະພີ່ນ້ອງ. ກໍຄືມັນມີອີກໂຊນ ໂຊນຖັດໆໄປນະ ມັນເປັນແບບ ເປັນອາຫານທີ່ວ່າມາຈາກບ້ານນອກພີ່ນ້ອງ ເປັນປາບໍ ເປັນປູເປັນປາ ເປັນກຸ້ງ ເປັນອີ່ຫຍັງຕ່າງໆ ເປັນຜົນລະໄມ້ອີ່ຫຍັງຕ່າງໆ ທີ່ວ່າເອົາມາຈາກບ້ານນອກ ເພາະວ່າຊ່ວງນີ້ກໍຊ່ວງລະດູແລ້ງ ເປັນປະເພດປາ ປະເພດອີ່ຫຍັງນີ້ກໍຊິຫຼາຍຢູ່ພີ່ນ້ອງຊ່ວງນີ້ ສ່ວນໃຫຍ່ແມ່ນເຂົາເຈົ້າເອົາມາຈາກບ້ານນອກ ມາແຕ່ຊົນນະບົດພີ່ນ້ອງ ແລະ ມີແມ່ຄ້າເພິ່ນຮັບຊື້ຕໍ່ມາຈາກອັນຜູ້ຫາມາແຫຼະພີ່ນ້ອງ ແລ້ວນຳເອົາມາຂາຍຢູ່ໃນເມືອງ ກໍຄືມາຂາຍຢູ່ຕະຫຼາດພີ່ນ້ອງເນາະ ລາຍຕໍ່ນັ້ນລະ ເພິ່ນຊື້ມາຂາຍ ມີຫຼາກຫຼາຍຫຼາຍແນວພີ່ນ້ອງ. ໂລເທົ່າໃດ? ໂລເທົ່າໃດວະ? ໂລ 150,000. ມັນເປັນປາດຸກນາພີ່ນ້ອງ ບໍ່ແມ່ນປາດຸກພັນເດ້ ປາດຸກນາ ກໍເລີຍແພງແດ່ຈັກໜ້ອຍ 150,000 ກໍປະມານ 200 ກວ່າບາດເງິນໄທພີ່ນ້ອງ ປະມານ 215 ບາດນີ້ ປະມານນັ້ນ ເງິນໄທເນາະ. ເລາະໄປເລື້ອຍໆນະພີ່ນ້ອງ ແນມຫາກຸ້ງ ຕັ້ງໃຈວ່າຊິເອົາກຸ້ງມາກ້ອຍ ກ້ອຍໃສ່ໝາກກອກແຊບໆກິນ. ພໍດີຜ່ານຮ້ານຂາຍປາ ຂາຍແນວໃດກຸ້ງນີ້ຮະ? 50. 50 ບໍ່ນີ້? ທັງ 50 ພັນ ເປັນກຸ້ງກ້ອຍຕົວໃຫຍ່ ທຳມະຊາດ 30 ພັນ. ກຸ້ງໃໝ່ໆ ມັນຖືກຫຍັງເນາະນີ້? ຖືກຕຸ້ມບໍ່? ຕຸ້ມກຸ້ງ. ເອົາຕົວໃດຊິຊື້ໃຫ້? ຕົວດຽວ ເອົາຕົວນີ້ກໍໄດ້ 30 ພັນກີບ. ກຸ້ງເຕັ້ນ ກຸ້ງເຕັ້ນ. ເງິນໄປຄິດໄດ້ເດີ ໂອເຄ ງາມອີ່ຫຼີເນາະ. ງາມ. ຂໍປາ ໄດ້ກຸ້ງໄປກ້ອຍ ໄດ້ກຸ້ງໄປກ້ອຍ ກ້ອຍກຸ້ງເຕັ້ນ. ເລາະໄປເລື້ອຍໆ ພີ່ນ້ອງ. ໂຕນີ້ແມ່ນປາພີ່ນ້ອງ ມີປານິນ ປານິນ ປານິນ ປາ ມີທັງປາລ້ຽງ ປາທຳມະຊາດນຳພີ່ນ້ອງ ເພິ່ນມາຂາຍ ຜັກຫຍ້າບໍ່ອຶດພີ່ນ້ອງເອີຍ ຂອງຢູ່ຂອງກິນພີ່ນ້ອງ. ເສຍແຕ່ເງິນບໍ່ຫຼາຍພີ່ນ້ອງເອີຍ ເງິນບໍ່ຫຼາຍ ຄັນເງິນຫຼາຍຊື້ຫຼາຍໆ. ເລາະຊົມພີ່ນ້ອງ ໂອ້ຍ ຂອງກິນເປັນຕາສະອອນຄັກເນາະພີ່ນ້ອງເນາະ. ໝາກໄມ້ ມີຄົບ ໝາກໄມ້ ໝາກຕອກ ໝາກຕອກບໍ່ມີດອກ ມີແຕ່ໝາກໄມ້ເດີພີ່ນ້ອງ. ມີທັງ ຈັກໜ້ອຍກ່ອນ ໝາກໄມ້ກໍມີທັງໝາກໄມ້ນຳເຂົ້ານີ້ພີ່ນ້ອງ ແລ້ວກໍໝາກໄມ້ຢູ່ໃນບ້ານເຮົານີ້ ມາແຕ່ຫວຽດນາມນີ້ ມາແຕ່ໄທນີ້ພີ່ນ້ອງ. ໝາກໄມ້ ຢູ່ລາວກໍມີຢູ່ ແຕ່ວ່າໜ້າຈະບໍ່ຄົບໝົດປານໃດ. ໝາກຫຸ່ງສຸກ ອັນນີ້ໝາກຫຸ່ງສຸກພີ່ນ້ອງ. 3 ໂລ 100 1 ໂລ ເອົາໄປເລື້ອຍໆ. ໂລເທົ່າໃດ? ໂລ 10 ພັນຫວາ? 10 ພັນຈ້າ. ແຕງ ແຕງ ແຕງ. 10 ພັນ. ເຈົ້າບໍ່ຂຽນຊື່ໃຫ້ເຮົາເດ. ບໍ່ມີບໍ່ສະຫຼຶງຂານະ? ຮະ? ບໍ່ມີ ມີແຕ່ເຫຼືອງ. ເທົ່າໃດຄະ? 2 ໂລເລີຍ ຢາກອັນນີ້ ມັນຮ້ອນນະ 2 ໂລ. ຊິມດູ ເທົ່າໃດ? ເອົາໂລເຄິ່ງກໍພໍແຫຼະ. ເສຍລະເງິນ 15 ພັນ. ໂອເຄ. ໂອ້ ໝາກໄມ້. ເປັນໄດ້ ຫອຍຢູ່ເນາະ ຫອຍ. ໄດ້ທີ່ເຂົ້າ ລວກຜັກເດີ ນອນເພຍນີ້ ມີໝາກແປດເດີ ມາແລ້ວ ມາແລ້ວ. ມັດເທົ່າໃດແລ້ວຜັກ? ມັດລະ 5 ພັນ. ໝາກແຕງເຈົ້າຂາຍໂລເທົ່າໃດໝາກແຕງ? ໝາກແຕງ 15 ໂລ 15 ເຮົາຊື້ເລີຍ. ຂອງເຈົ້າງາມອີ່ຫຼີຂອງເຈົ້າ. ມັດ 5 ພັນຫວາ? ເອີ ອ່ະ ກິນຜູ້ດຽວພໍລະ. ຜັກກາດຊອມ ຜັກກາດຊອມເນາະ ເຂົາເອີ້ນເນາະ. 10 ພັນ. ເຂົ້າປີ້ງເດີ ເຂົ້າປີ້ງເດີ. ຜັກເບຍບໍ່ເອົາບໍ່? ຖົ່ວເດີ ໝາກຖົ່ວເດີ ມັດລະຫ້າ. ໜໍ່ໄມ້ຫຍັງ? ໜໍ່ໄມ້ການຊຸມ. ມັດລະຫ້າ. ແກງກອກ. 10 ເອົາມາພີ້. ຫຍັງ ນ້ອງງົວບໍ່? ຮະ? ນ້ອງງົວບໍ່? ແມ່ນ. ຊາມດຽວຫັ້ນ 250,000 ກໍໄດ້ ເອົາໄໝ? ນ້ອງງົວ. ເອົາໂລໜຶ່ງ. ປອຍ ຂຽດນາ. ສຳລັບຫຼາຍແລ້ວ ຄັນແຈ່ວ ຄັນແຈ່ວນະເລືອດ. ອ້າວ ເງິນ. ດີກວ່າ. ເອົາຫຍັງບໍ່? ສົມຜັກບໍ່? ສົມຜັກເນາະ. ເອົາຫຍັງແດ່? ຜັກບົ່ວ 5,000 ກີບ ໄປຖອຍແດ່ຄັບ. ບໍ່ ຢາກໄດ້ອັນນີ້. ຢາກໄດ້ຫຍັງ? ໝາກຂາມນີ້. ເອີ ອັນນີ້ 5,000 ກີບຄັບ. ເອົາອັນໜຶ່ງແຫຼະ. ແນວກິນນານເບິດ. ຜັກບົ່ວໄດ້ເນາະ. ເອີ ໂດຍ. ປີ້ງ ເຂົ້າປີ້ງ. ຂອບໃຈຫຼາຍໆເດີຄຳເດີ ທີ່ຊ່ອຍຄົນເຖົ້າເດີ ເປັນຄ້ຳເປັນຊູເດີ ເບິດ 12 ຄົນ. ອ່ະ ກະກຽມເດີ ກະກຽມເດີ ຂອບໃຈຫຼາຍໆ. ໂດຍ ສາມ ວ້າວ ຫ້າ ຫົກ ເຈັດ ແປດ ຫຼາຍໆເດີ ສອງ. ຜັກບົ່ວ ໝາກເຂືອ. ຜັກບົ່ວໄດ້ເອົາບໍ່ລູກ? ບໍ່ ເຮົາໄດ້ເລີຍ. ໄດ້ລູກ ຜັກບົ່ວບໍ່? ໂລ 30 ຕິດເອົາເດີລະ. ມັດ 5,000 ກີບລະ ໃຫ້ລູກ ຍ່ອມມາເລີຍລູກຫຼານ. ໝາກແດງ ລູກນາງຍ່າງໄດ໋. ໂອ້ຍ ຖືກກໍ 25 ຂາຍ 30 ເອີຍ ມາປູກກໍໄດ້ໄດ໋. ຈັກໃຫຍ່ຈັກໂລນ. ອ່ະ ກະກຽມ. ເດີ ກະທຽມເດີ ໂລເຄິ່ງລະ ເອົາຈັກມັດຄະ? ເອົາມັດດຽວກໍພໍແລ້ວ ດຽວເອົາໃສ່ກັບນີ້ກໍໄດ້ ມັນຈະບໍ່ເປືອງຖົງຢາງເຈົ້າ. ໂດຍ ພໍດີ 10,000 ເນາະ. ບໍ່ ເຮົາໃຫ້ເຈົ້າກ່ອນແລ້ວ. ເອີ ຢາກໄດ້ໂຕນີ້ກໍໄດ້ລະ. ເອີ ໂອເຄ ຂອບໃຈຫຼາຍໆເດີຄັບເດີ ບໍ່ຕ່ຳບໍ່ສູ້ເດີ. ມັກໂຕນີ້ບໍ່ລູກ ມັກໂຕນີ້ກໍໄດ້. ຖົງກຸ້ງເຮົາທຽບແມ່ນບໍ່? ເອີ ເດໆ ຂອບໃຈ ຂອບໃຈ ເຮົາຫາຢູ່ ມາມ້ຽນຢູ່ນີ້. ເອີ ໂດຍ ໂດຍ ຂອບໃຈເດີ ໂຕຂາຍມານີ້. ໂອ້ຍ ຊື້ເນື້ອໝູບັດ. ຊີ້ນໝູໂລເທົ່າໃດ? 65 65,000 ເອີ ເອົາໂລໜຶ່ງ. ເບິ່ງ ຂໍເລືອກແດ່ ຫາກມັນຕິດມັນອັນນີ້ເນາະ. ແມ່ນ ຊີ້ນໂລລະ 80. ເອີ ເອົາ ຕິດກໍຕິດ ເອົາໂລດ ກໍກາຍເລີຍໂລເນາະ 2 ໂລ. ໂອ້ ບໍ່ເອົາຮອດພຸ້ນ ເອົາໂລດຽວ. ຈ່າຍເງິນ. ເອົາຫຍັງແມ່? ສາມຊັ້ນເນາະ 4 ໂລ. ເອີ ມີສອງ 45 ແມ່ນບໍ່? ສີດາບໍ່? ໂລເທົ່າໃດ? ບໍ່ແມ່ນ ໝາກນົມສີດາຢູ່ພຸ້ນ. ເອົ້າ ຄືໂລສີດານະ ສີດາ ຄືໝວກເທົ່າວະ. ຂາຍແນວໃດ? ຂາຍແນວໃດນີ້? ໂລ 25,000. ຊິໄດ້ ໂລໜຶ່ງມັນຊິໄດ້ຈັກໝາກ? ຄັນໝາກໃຫຍ່ກໍສາມ ໜ່ວຍນ້ອຍກໍສີ່ຫ້າໝາກ. ບໍ່ເອົາໃຫຍ່ ເອົາໜ່ວຍນ້ອຍແຫຼະ. ຍັງ ໄດ້ໂລໜຶ່ງ. ໝາກສີດາ 25,000 ເອົາ 25,000 ກີບ ຫຼາຍເຕີບ ຫຼາຍເຕີບ ໜັກແຫຼະ ໜັກແຫຼະ. ຂອງເຍອະແຍະເລີຍ ຫິວຈົນບໍ່ຢາກໄດ້. ຍັງຈະໄປຊື້ໄຂ່ ໄປຊື້ຂອງທີ່ເຊເວັ່ນອີກ. ຕອນນີ້ເພິ່ນມາຮອດເຊເວັ່ນແລ້ວ ຊິມາຊື້ນົມ ປະເພດນົມ ປະເພດອັນ ພວກຂະໜົມຫຍັງໄວ້ກິນນັ້ນແຫຼະພີ່ນ້ອງ. ເຂົ້າມາຂ້ອຍກໍຖາມອັນພະນັກງານເພິ່ນກ່ອນວ່າ ຖ່າຍຮູບໄດ້ບໍ່? ເພິ່ນວ່າອະນຸຍາດໃຫ້ຖ່າຍ. ຂ້ອຍກໍເລັງມາເລີຍ ຊິມາເອົານົມນີ້ແຫຼະພີ່ນ້ອງ. ເພິ່ນເປີດເພງພີ່ນ້ອງເອີຍ ກໍເລີຍໄດ້ປິດສຽງໄວ້ ກໍເລີຍໄດ້ມາພາກເອົາໝ່ອງນີ້ ເພາະວ່າຢູ່ໃນເຊເວັ່ນເພິ່ນນະ ເພິ່ນເປີດເພງ ກໍເລີຍຢ້ານມັນບໍ່ໄດ້ ມັນຕິດລິຂະສິດຈັກໜ່ອຍ ມີບັນຫາເນາະພີ່ນ້ອງ. ເອົານົມ ຂ້ອຍເລືອກນົມອັນອີ່ຫຍັງ ດີໜາພີ່ນ້ອງ ເລືອກເອົາລົດນີ້ ເພາະວ່າມັນບໍ່ຫວານປານໃດພີ່ນ້ອງ ລົດຫວານຫຼາຍກໍມັນບໍ່ຢາກກິນຫວານປານໃດພີ່ນ້ອງເອີຍ ມັນໜ້າຈະບໍ່ດີປານໃດ ຖ້າວ່າມັນຫວານ ບໍ່ດີຕໍ່ສຸຂະພາບປານໃດ ກໍເລີຍເລືອກເອົາລົດນີ້ພີ່ນ້ອງ ມັນຈືດຈັກໜ່ອຍ. ແລ້ວຊິມາເອົາອີ່ຫຍັງບັດນີ້? ໂຊນນີ້ແມ່ນເພິ່ນຂາຍຫຼາຍແນວຢູ່ ໃນເຊເວັ່ນກໍໄດ້ ມີຄົບໝົດທຸກຢ່າງແຫຼະພີ່ນ້ອງ ເປັນຂອງໃຊ້ໃນຄົວເຮືອນນັ້ນແຫຼະ ຂອງຢູ່ຂອງກິນ ອາຫານ ເຄື່ອງປຸງຫຍັງຕ່າງໆ ຊື້ແປ້ງນົວນີ້ແຫຼະພີ່ນ້ອງເອີຍ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ແປ້ງນົວຂາດບໍ່ໄດ້. ເລາະໄປເລື້ອຍໆ ພີ່ນ້ອງເຮົາ. ໂຊນນີ້ແມ່ນເຄື່ອງດື່ມ ພວກມາມ່າ ພວກຫຍັງໂຕນີ້ ຫຼາຍແນວຢູ່ດອກ ເພິ່ນຂາຍກໍໄດ້ ເສຍແຕ່ບໍ່ມີເງິນຊື້. ບໍ່ແມ່ນບໍ່ມີເງິນຊື້ ມີຢູ່ ແຕ່ມັນບໍ່ຫຼາຍພີ່ນ້ອງເອີຍ ເລີຍໄດ້ຂອງມາໜ້ອຍໜຶ່ງ ຊື້ຕາມງົບເຈົ້າຂອງ. ນີ້ ເອົາເອລເຊໄປກິນກັບນົມພີ່ນ້ອງ ກິນກັບນົມຈືດ. ເລາະໄປເລື້ອຍໆ ຫາຫຍັງ ຫາໄຂ່ໄວ້ນະພີ່ນ້ອງເອີຍ ຊິເອົາໄຂ່ມາໄວ້ກິນຈັກແຜງໜຶ່ງ. ຢູ່ໝ່ອງໃດນໍ ໄຂ່ນໍ ທາງໃດລະໄຂ່ບາດ? ເດ້ ເຈີແລ້ວ ເຈີໄຂ່ແລ້ວພີ່ນ້ອງ ເອົາໄປແຜງໜຶ່ງເລີຍ ຕຸນໄວ້ກິນພີ່ນ້ອງເອີຍ. ກຸ້ມດົນຢູ່ດອກພີ່ນ້ອງ ເພາະວ່າກິນຜູ້ດຽວນະ ກຸ້ມຫຼາຍມື້ຢູ່ດອກ. ນີ້ ຈົບຮຽບຮ້ອຍ ມາຈ່າຍເງິນພີ່ນ້ອງ ບາດນີ້ມາຫາສາວພະນັກງານເພິ່ນ ພະນັກງານເຊເວັ່ນອີເລເວັ່ນຂາຍຂອງ. ເສຍດາຍພີ່ນ້ອງເອີຍ ຄຸຍກັນຢູ່ຕອນຈັດເຄື່ອງກໍໄດ້ ແຕ່ວ່າມັນມີສຽງເພງ ກໍເລີຍເປີດບໍ່ໄດ້ພີ່ນ້ອງເອີຍ. ກໍເລີຍໄດ້ປິດສຽງໄວ້ ກໍເລີຍໄດ້ມາພາກເອົາ. ເພິ່ນກໍເວົ້າມ່ວນໆ ຜູ້ຂາຍກໍໄດ້ພີ່ນ້ອງ. ມີເງິນຫຼາຍໆເດ້ ຊິທ່ຽວໄປຊື້ຢູ່. ເວົ້າຫຼິ້ນເວົ້າຫົວພີ່ນ້ອງ ເວົ້າໂນຫົວມ່ວນ. ເພື່ອບໍ່ໃຫ້ຄຽດເນາະພີ່ນ້ອງເນາະ ທ່ານຜູ້ຊົມ. ລວມທັງໝົດກໍຢູ່ປະມານ ຊື້ຢູ່ເຊເວັ່ນກໍປະມານ 218,000 ພີ່ນ້ອງ. ໂອ້ ເງິນ 200,000 ຄັນເປັນເງິນໄທນີ້ກໍໄດ້ຫຼາຍເຕີບ ຊື້ລົດໄດ້ເປັນຄັນພຸ້ນແຫຼະເນາະພີ່ນ້ອງເນາະ ລົດມືສອງນີ້. ຢູ່ລາວນີ້ກໍ 200,000 ກວ່າ ກໍປະມານ